ຄັນລາວມີເງິນຈ້າງນະ. ເອົ້າ ໄຖນາບໍ່ໄດ້ເຈົ້າ ຈ້າງເອົານະ. ຈ້າງເອົາ ຈ້າງເອົາ ເງິນເຕັມຖົງຢູ່ເດ້ ເງິນນີ້ເຕັມຖົງຢູ່ເດ້ ເງິນນີ້. ກະເປົາເບັງບໍ່? ສະບາຍແລ້ວຕອນນັ້ນເນາະ. ເປັນເວົ້າຄວາມຈິງນີ້ກ່ອນນີ້ ອອກໃຫ້ເບິ່ງເງິນນີ້ ວ່າລະເພິ່ນໂຊເງິນໃຫ້ເບິ່ງ ກໍໄດ້ເດ້ນີ້. ໂອ້ ລະມີອະໄລ ໂຊເງິນນັ້ນນະ. ລະມີອະໄລ. ໂດນຫຼິ້ນບໍ່? ໂລກເອົາຄົນນີ້ ພໍແຕ່ງ ແຕ່ງໄດ້ສາວນາງເລີຍ ບໍ່ຕ້ອງຫ່ວງເລີຍນີ້. ດີ ສະບາຍດີສາວນາງ. ໂອ້ ມື້ນີ້ກໍມາກໍ ໂອ້ ກໍພາກພູມໃຈຫຼາຍ ມື້ນີ້ມາຮອດຈອດເຖິງ ດິນແຕ່ໃນຄລິບ ເຫັນແຕ່ໃນຄລິບເນາະ. ສາວນາງຄົນດັງບໍ່? ວ່າສາວນາງຄົນດັງ ຫາກໍມາເຫັນໜ້າເຫັນຕາຕິ ແຕ່ບໍ່ເຫັນຕົວຈິງ. ມື້ນີ້ກໍເລີຍຕາມມາຮອດຈອດເຖິງ ມາຮອດຖຽງສາວນາງ ໂດຍ ຕົວຈິງ ເພາະວ່າເພິ່ນນະ ໄດ້ຍິນຂ່າວວ່າເພິ່ນເຜົາກ້າ. 24 ປີ 24 ປີ ໂອ້ ເພິ່ນກໍ 50 ປາຍ. ທັກທາຍ ຍັງໂສດຢູ່ຕິເຈົ້າກໍດີ? ໂສດ. ຂ້ອຍກໍໂສດຄືກັນ ຂ້ອຍກໍດີ. ໂສດກໍເອົາໄດ້. ເຈົ້າໂສດຈັກປີເຈົ້າ? ຮະ? ຂ້ອຍ 55 ໂສດດົນແລ້ວບໍ່? ອາຍຸບໍ່? ເອີ 55 ປີ. ອໍ ພໍດີແລ້ວແຫຼະ ສາວນາງກໍມັກຄົນຊ່ຳນັ້ນ ເພາະ ເປັນຜູ້ໃຫຍ່ແລ້ວເນາະ. ແມ່ນໆ ເອົາໄດ້ຢູ່. ເອົາໄດ້ຢູ່ບໍ່? ກໍຊ່ຳນັ້ນແຫຼະຄົນ. ໂອ້ ເຮັດແນວຂ້ອຍນອນບໍ່ຫຼັບແທ້ມື້ແລງ. ໂອ້ ຂ້ອຍຈີບແທ້ເດ້ຂ້ອຍນີ້ ຈີບແທ້ ຮັກແທ້ ຮັກແທ້ເດ້ຂ້ອຍນີ້. ຄັນວ່າຮັກຈິງໃຈກໍເອົາເນາະ. ຄັນ ຈີບບໍ່ຕິບໍ່ເຮີ້ຍ? ບໍ່ຕິ. ອາຍຸ 55 ປີນີ້. ບໍ່ຕິ. ກຳລັງດີໄດ໋. ຢ້ານວ່າອາຍຸ 55 ປີແກ່ຈະມີແລ້ວບໍ່ເອົາຫັ້ນນະ. ບໍ່ ບໍ່ໄດ້ເລືອກດັ່ງນັ້ນເນາະ ພຽງແຕ່ຮັກຈິງໃຈ. ແນ່ ເຫັນບໍ່ ສາວນາງບອກ ຕໍ່ໄປນີ້ຊິໄດ້ທ່ຽວມາຫາໜ້າເຈົ້າຕະຫຼອດໄດ໋ ບາດນີ້ໄດ໋ ກໍຟັງເຈົ້າ. ເຮົາຢາກໄດ້ເນາະ ເຮົາຢາກໄດ້ຄົນມາໄຖນາຊ່ອຍ. ເພາະວ່າ ນັ້ນ ຢາກໄດ້ຄົນມາໄຖນາຊ່ອຍ. ເພາະວ່າຢ້ານສາວນາງມີແຟນຫຼາຍຄົນຫັ້ນນະ ກໍມັນຊິຖາມເບິ່ງເພິ່ນຫັ້ນນະ ກໍ ມັນ ລອງຖາມເບິ່ງ. ເລື່ອງບ່າວນີ້ຍັງບໍ່ຮູ້ເນາະ ຈັ່ງວ່າລາງເທື່ອກໍມີຢູ່ ເຂົາໂທມາຫຍອກເນາະ. ມີແຕ່ຄົນຄຸຍເນາະ ບໍ່ມີຄົນຈິງໃຈວ່ານະ. ບໍ່ມີຄົນຈິງໃຈຫັ້ນນະ ແບບນີ້ ປະມານນີ້ແຫຼະ. ຢ້ານວ່າບໍ່ຈ້າງຄົນເຮົາເນາະ ບາງເທື່ອແບບຄົນດັງ ບາງຄົນດັງແບບມີຜູ້ບ່າວຫຼາຍຫັ້ນນະ ກໍມັນ ກໍມີຢູ່ ມີຄົນເຂົາໂທມາຫຍອກເນາະ ມີຫຼາຍຢູ່. ແຕ່ມີແຕ່ຄົນມາຫຍອກບໍ່? ຄົນຄຸຍນີ້ຫຼາຍເນາະ. ຄົນຄຸຍນີ້ຫຼາຍ ແຕ່ບໍ່ມີຄົນແບບຄົນຈິງໃຈຫັ້ນນະ. ແມ່ນໆ ນີ້ຄືວ່າແຫຼະເນາະ ສາວນາງເພິ່ນກໍໂສດ ຜູ້ຂ້າກໍໂສດຄືກັນ. ບໍ່ ອັນຮູ້ຫຼືບໍ່ ຊື່ສຽງຮຽງນາມຜູ້ບ່າວເປັນແນວໃດ ມາລົມມື້ນີ້? ຍັງບໍ່ຮູ້. ອ້າວ ບໍ່ຮູ້ຄືບໍ່ຖາມ. ເຈົ້າຊື່ຫຍັງ? ຊື່ອ້າຍແສງ. ອໍ ອ້າຍແສງມະນີ. ໂດຍ ອ້າຍແສງຄົນຫຼໍ່. ອ້າຍແສງຄົນຫຼໍ່ ເກືອບຫຼໍ່ ເກືອບຫຼໍ່. ດີເດ້ເນາະ. ເກືອບຫຼໍ່ແມ່ນບໍ່? ພີ່ນ້ອງເອີຍ ມາມື້ນີ້ກໍພາກພູມໃຈຫຼາຍເນາະ ມາເຫັນສາວນາງເນາະ ກໍມາຈີບສາວນາງກໍແມ່ນມື້ນີ້ເນາະ. ອ້າຍແສງນີ້ກໍ ອ້າຍແສງຄົນຫຼໍ່ກໍແມ່ນ ເພິ່ນບໍ່ຍໍກໍຍໍເອງພີ່ນ້ອງ. ແມ່ນໆ ຄວາຍຕົວໃດຂີ້ກໍຕົວນັ້ນລະຍໍຫາງ. ເພິ່ນກໍຖາມເພິ່ນວ່າໂສດ ຜູ້ຂ້າກໍໂສດຄືກັນ ແຕ່ວ່າເວົ້າ ໂອ້ ສັນຍານບໍ່ໄດ້. ໂສດຈັກເປີເຊັນ? ໂສດຈັກເປີເຊັນ? ເຈົ້າຖາມແລ້ວສາວນາງຫາ ສາວນາງໂສດຈັກປີ ຕັ້ງແຕ່ເລີກກັບຜົວນະ? ບໍ່ ສາວນາງໄດ້ເລີກກັບຜົວໄດ້ຈັກປີແລ້ວ? 4 ປີ 5 ປີປະມານນີ້ແຫຼະ. ຍັງບໍ່ຄິດຢາກໄດ້ບໍ່ ຫຼືວ່າໄດ້ອັນໃນໃຈ? ຢາກໄດ້ ແຕ່ວ່າບໍ່ມີຄົນເອົາເນາະ ຕອນນີ້ກໍຢາກໄດ້ຢູ່. ບໍ່ວ່າດອກ ຂະໜາດເຈົ້າຄົນໜ້າຕາຂາວເບິນໆນີ້ຍັງບໍ່ມີ. ສາວບ້ານໃດ ເນາະ? ຢາກໄດ້ຢູ່ເນາະ ຕອນ ບ້ານຍັງສູງເດ້ສາວນາງເດ້. ເຮົາກຳລັງຫາຢູ່ ແຕ່ວ່າມັນໄດ້ຫຼືບໍ່ໄດ້ບໍ່ຮູ້ເນາະ ກຳລັງຫາຢູ່. ໂອ້ ກຳລັງຫາຢູ່ແມ່ນບໍ່? ແມ່ນ. ໂອ້ ຕອນນີ້ກໍຕ້ອງການແບບຜູ້ບ່າວເນາະ ຜູ້ບ່າວແບບ ຕ້ອງການຜູ້ບ່າວ 50 60 ປະມານ. ແລະນີ້ເພິ່ນໂສດບໍ່ ຫຼືເພິ່ນບໍ່ໄດ້ໂສດ ເຈົ້າຖາມແລ້ວບໍ່? ຜູ້ບ່າວນີ້ມານີ້ໂສດເປີເຊັນ 100 ເປີເຊັນບໍ່? ຖາມ ລາວ ໂສດມື້ດຽວ ສາວນາງ ລາວວ່າໂສດບໍ່ ໂສດມື້ດຽວບໍ່ ຫຼືໂສດອີ່ຫຼີ? ຂ້ອຍໂສດ. ລາວວ່າໂສດ ແລ້ວກໍເຮົາກໍດີໃຈນຳເນາະ. ຖາມ ໂສດຕິ. ລາວກໍເປັນຄົນຜູ້ໃຫຍ່ແລ້ວເນາະ ຖາມແບບ ເປັນຜູ້ໃຫຍ່ແລ້ວເນາະ. ບາງເທື່ອລາວເວົ້າວ່າ ລາວເວົ້າໃສ່ຄາລົມກໍມີ ເວົ້າບໍ່ໄດ້ ບາງເທື່ອ. ໂສດອັນນັ້ນຕອນເມຍເຜີບໍ່? ໂສດຕອນເມຍເຜີວ່າຈັ່ງນັ້ນ. ໂສດຕອນເມຍເຜີກໍດີຄືກັນເນາະ. ໂສດຕອນເມຍເຜີ. ໂສດ 100 ເປີເຊັນເດີ. ໂສດເທົ່າໃດກໍດີໝົດຊັ້ນນະ. ອ້າຍແສງເຈົ້າໂສດ 100 ເປີເຊັນ. ຄັນປົກກະຕິອາຍຸສູງແລ້ວ ໂອເຄ. ອາຍຸພຽງຕົວເລກວ່ານະ. ແມ່ນໆ. ເຖົ້າຕະແກວແອວນັ້ນຍັງດີ. ແມ່ນ ບໍ່ຊັ້ນກໍຄັງດີແລ້ວເນາະ. ໄວໄຟເດ້ ໄວໄຟເດ້ພີ່ນ້ອງ ໄວໄຟເດ້. ຖາມລະດູໄຖນາໄດ້ບໍ່? ໂອ້ ໄຖນານີ້ບໍ່ຕ້ອງເປັນຫ່ວງເລີຍ. ເອົາລະ ໄຖນາໄດ້ກໍດີຄືກັນ. ບໍ່ ໄຖນາໝົດຄືນຊອດແຈ້ງ. ຄັນລາວໄຖນາບໍ່ໄດ້ ເຈົ້າຊິເອົາບໍ່? ເອົາ ຄັນລາວມີເງິນຈ້າງ. ເອົາ ໄຖນາບໍ່ໄດ້ ເຈົ້າຊິ ເອົາ ຈ້າງເອົາເນາະ. ຈ້າງເອົາ ຈ້າງເອົາ ເງິນເຕັມຖົງຢູ່ເດ້ ເງິນນີ້ເຕັມຖົງຢູ່ເດ້ ເງິນນີ້. ກະເປົາແບັງບໍ່? ສະບາຍແລ້ວຕອນນັ້ນເນາະ. ເປັນເວົ້າຄວາມຈິງນີ້ກ່ອນນີ້ ອອກໃຫ້ເບິ່ງເງິນນີ້ ວ່າເພິ່ນໂຊເງິນໃຫ້ເບິ່ງ ກໍໄດ້ເດ້ນີ້. ໂອ້ ລະມີອະໄລ ໂຊເງິນນັ້ນນະ ລະມີອະໄລ. ໂອ້ ຫຼິ້ນບໍ່? ລູກເອົາຄົນນີ້ ພໍແຕ່ງ ແຕ່ງແລ້ວສາວນາງ ບໍ່ຕ້ອງຫ່ວງແລ້ວນີ້. ເອົາ ບໍ່ ເຈົ້າຊິເອົາໄດ້ບໍ່ສາວນາງ ຫຼືເຈົ້າເວົ້າຫຍອກ ເວົ້າຈິງໃຈບໍ່? ເວົ້າໃຈຄົນໃຈ 100 ເປີເຊັນເດ້ຂ້ອຍເດ້. ສະແດງວ່າມື້ນີ້ໃຈຕຶງແລ້ວ ມື້ນີ້ ໃຈຕຶງເດ້ນີ້ ຈົນມືສັ່ນໝົດເຈົ້າສາວນາງ ມືສັ່ນດິກໆ ເດີ ເບິ່ງເອົາ ສາມາດແຕ່ງໄດ້. ລອງຖາມຄ່າສິນສອດສາວນາງເທົ່າໃດ ເຈົ້າຊິ ບໍ່ ຖາມສິນສອດລາວຊິວ່າເທົ່າໃດ? ເທົ່າໃດ ສິນສອດຄ່າດອງຂອງເຈົ້າ ຂອງເຈົ້າເທົ່າໃດກະ? ວ່າກັນ ວ່າກັນເນາະ. 30 ລ້ານ ປະມານນີ້ແຫຼະ. 30 ລ້ານ ໂອ້ຍ ເງິນກໍເຫຼືອແລ້ວ 30 ລ້ານ ເຫຼືອແລ້ວ. 30 ລ້ານ ມີຫຍັງແດ່? ແສນບາດ ເຫຼືອມັນກວ່າແລ້ວ. ມີຄຳ ຖາມດູ ຄຳຫຼາຍປານໃດ? ຄຳຫຼາຍປານໃດ? ເອົາບາດໜຶ່ງໂລດ. ຄົນມີເງິນບາດໜຶ່ງ ສີ່ຢ່າງຍັງໄປ. ຄວາຍເດ້? ຄວາຍໂຕໜຶ່ງ. ຄວາຍຫຼືງົວ? ກິນງົວຫຼືກິນຄວາຍ? ງົວ ຄັນປະຈະກິນຄວາຍ. ໂອ້ ງົວໂຕໜຶ່ງ. ເອົາໄດ້ ເອົາໄດ້ ຊ່ຳນັ້ນເອົາໄດ້ ເອົາໄດ້. ຄືບ້ານຄືເມືອງ. 30 ລ້ານ ຄຳ 1 ບາດ ບາດໜຶ່ງ. ແມ່ນ. ເອົາໄດ້. ເງິນ 30 ລ້ານ ຄຳບາດໜຶ່ງ ຄຳບາດໜຶ່ງ ງົວໂຕໜຶ່ງ. ງົວ ງົວເປັນງົວຕາຍເດ້ເນາະ. ງົວເປັນງົວຕາຍ ມັນມີຢູ່ແລ້ວ. ມີຢູ່ແລ້ວເນາະ. ຄັນລາວມີກໍ ຄວາຍຫັ້ນທີຫຼັງເຂົາວ່າເຮົາໄດ້ເລີກ ເລີກ ຖ້າວ່າປະກັນນັ້ນຄວາຍໄດ້ຕອນນັ້ນເນາະ. ຜິດເນາະ. ແນວມັນແລ້ວ ແນວມັນຄືກັນ. ແມ່ນໆໆ. ຄັນວ່າລາວມີກໍໃຫ້ຖອກເບິດ ຄັນລາວບໍ່ມີກໍໃຫ້ຕິດໜີ້ແມ່ນ. ເຄິ່ງໜຶ່ງ ບາດ ສະບາຍແລ້ວ. ຖອກເຄິ່ງໜຶ່ງກໍໄດ້. ສາວນາງ ເວົ້າງ່າຍແທ້ບໍ່ສາວນາງ? ເວົ້າງ່າຍ. ເນາະ ສະບາຍແລ້ວ ຄົນຮັກ ຄົນຮັກກັນນະ ເວົ້າສະບາຍເລີຍ. ເວົ້າງ່າຍເນາະ. ຄົນຮັກກັນເນາະ. ແມ່ນໆ. ແຕ່ເກົ່າຄືວ່າບໍ່ໄດ້ຍິນເວົ້າແບບນີ້ ບັດນີ້ເພິ່ນໄປເວົ້າແບບນີ້ມື້ນີ້. ເອົາ ຄັນລາວມີກໍຖອກເບິດ ຄັນລາວບໍ່ມີກໍຕິດໜີ້ແມ່ນເນາະ. ສາວນາງ ບໍ່ ຂ້ອຍບໍ່ຕິດໜີ້ ຂ້ອຍຈະຖອກຈົນເບິດ 30 ລ້ານ. ບໍ່. ຄັນລາວຖອກ ຄວາຍສອງໂຕ ກິນໂຕໜຶ່ງ ມື້ແຕ່ງ ແລະ ພະແມ່ນໂຕໜຶ່ງ. ອາຈານລອງຖາມດູບັດນີ້ ສົມມຸດວ່າຂ້ອຍເອົານີ້ ໃຫ້ເຈົ້າ ຂ້ອຍຊູ້ເຈົ້າ ຫຼືຂ້ອຍແຕ່ງເມືອເຮືອນ ເຈົ້າຊິໄປບໍ່ໄດ້? ລອງຖາມນະ. ເວົ້ານີ້. ລອງຖາມລອງດູ ຖາມ ເຈົ້າຊິມາເຮືອນຂ້ອຍບໍ່? ຂ້ອຍຈະມາເຮືອນໃດ ຂ້ອຍເດ້. ຂ້ອຍມາເຮືອນກໍໄດ້ ຊູ້ກໍໄດ້ ປະມານນີ້. ໄດ້ສອງຢ່າງນີ້ລະ ຊູ້ກໍໄດ້ ແຕ່ງເມືອເຮືອນກໍໄດ້. ຂ້ອຍນີ້ຄືຂ້ອຍນີ້ ຄືອ້າຍແສງນີ້ ແຕ່ງເມືອເຮືອນ ມາເຮືອນ. ມາເຮືອນ ກໍໄດ້ເນາະ ມາເຮືອນທັງແຕ່ເອື້ອຍນ້ອງ ຂ້ອຍແບບມັນຫຼາຍຄົນເນາະ. ບໍ່ຕິດໜີ້ 30 ລ້ານ ຂ້ອຍບໍ່ຕິດໜີ້ ຈ່າຍຈອດເລີຍ. ໂອ້ ໂທ້ ຈ່າຍຈອດເລີຍ. ຄຳບາດໜຶ່ງ ຖອກເລີຍ. ໂດຍ ມັກ ໃຈ 100 ເປີເຊັນ. ເປັນຕາໄດ້ແທ້ ລົງໃຫ້ເບິ່ງຫັ້ນແຫຼະ ເອົາເງິນໃຫ້ເບິ່ງຫັ້ນແຫຼະ. ຊິໄດ້ຜົວບັດນີ້ແລ້ວຈ້ະ. ໄດ້ຜົວທັງດີເລີຍເນາະ ຢາກໄດ້ເນາະ. ລາວກໍຈະໄດ້ຜົວ ຂ້ອຍກໍຈະໄດ້ເມຍນະ. ມັນ ຊື້ຢາດີໆ ດີແຂ້ວແມງກໍບາດນີ້ ພໍໄດ້ມາກິນຊີ້ນເຈັບແຂ້ວ. ໂອ້ຍ ຊິໃຫ້ກິນບັກຫຼາຍໆ ຈົນເມືອຮອດເຮືອນພຸ້ນເນາະ. ເວົ້າຄືເວົ້າໄດ້ ຈັກໜ້ອຍວ່າມືໃໝ່. ບໍ່ ສາວນາງ ອັນຜູ້ບ່າວຂາຍລົດຈັກ ບາດນີ້ເຮັດແນວໃດບາດນີ້ ເຈົ້າຊິຖິ້ມບໍ່ບາດນີ້? ບໍ່ ຍັງບໍ່ຖິ້ມເນາະ ກໍເບິ່ງໄປກັນກ່ອນ. ເອົາແລ້ວ ເປັນ ຜູ້ໃດເອົາກ່ອນ ເອົາຜູ້ນັ້ນ ເວົ້າງ່າຍໆນະ. ແມ່ນ. ຜູ້ນັ້ນກໍແຄ່ຄຸຍແຄ່ລົມຊື່ໆ ວ່າ ມີເງິນລາວກໍຊິເອົາກ່ອນ ຜູ້ນັ້ນຍັງເຮັດງານເນາະ. ສະແດງວ່າ ສະແດງວ່າເຫັນເງິນລາວແລ້ວບາດນີ້ເນາະ. ອ້າວ ກໍລາວມີເງິນ ລາວເຮັດເງິນເນາະ. ກັບຜູ້ນັ້ນກໍຍັງວ່າໄປທຳງານ ຈັກລາວເງິນເດືອນອອກຕອນໃດເນາະ ຍັງບໍ່ຮູ້ລາວ. ເວົ້າງ່າຍໆ ຜູ້ໃດແຕ່ງກ່ອນນະ ຜູ້ເອົາ ຊິເອົາຜູ້ນັ້ນນະ. ແມ່ນ. ໂອ້ ສາວນາງຊິໝານແລ້ວເດ້ ເວົ້າຊັ້ນໆ. ບໍ່ ຂ້ອຍບໍ່ມີບັນຫາ ຄະແນນວ່າລາວມັກກັບຂ້ອຍ ຢ້ານວ່າຂ້ອຍວ່າອາຍຸສູງກວ່າລາວຫັ້ນນະ. ອາຍຸສູງກໍບໍ່ ກ່ຽວ ລາວວ່າອາຍຸ 24 ຂ້ອຍວ່າອາຍຸ 55 ນີ້ນະ. ອາຍຸສູງກໍບໍ່ກ່ຽວ ຖືວ່າເຂົາວ່າເອົາ ຂ້ອຍຮັກຈິງເນາະ. ເອົາລຸ້ນພໍ່ຄືເພງຫັ້ນເດ້ ເອົາລຸ້ນພໍ່ນີ້. ເອົາລຸ້ນພໍ່ຄືເພງຫັ້ນເດ້. ເພງເຂົາເວົ້າຫັ້ນບໍ່ ຊ່ຳພໍ່ກັບລູກຫັ້ນບໍ່? ເພງຊ່ຳພໍ່ກັບລູກຫັ້ນແຫຼະ. ຕອນນີ້ກຳລັງດັງກໍໄດ້ ເພງເຖົ້າແຮ່ງນົວຕິ. ແລ້ວເຈົ້າຊິເອົາແບບນັ້ນບໍ່? ເອົາແບບນັ້ນກໍໄດ້. ອັນແຮ່ງເຖົ້າແຮ່ງນົວຫັ້ນໃດ. ແມ່ນ. ໂອ້ ເຈົ້າບໍ່ເຫັນນະເພງນະ ເຂົາເປີດນະ. ລາວຂາຍແປ້ງນົວບໍ່ ມັນຈັ່ງເປັນອັນນັ້ນ. ເອົາເນາະ ແນວມັນ. ສະແດງວ່າສາວນາງນີ້ມັກສະໄຕແບບວ່າແຮ່ງເຖົ້າແຮ່ງນົວ ລຸ້ນເຖົ້ານະ. ແບບໜຸ່ມນີ້ບໍ່ປານໃດແມ່ນບໍ່? ວ່າສາວນາງຄືເພິ່ນເວົ້າ ຍິ່ງເຖົ້າຍິ່ງມັນຄືໝາກພ້າວແມ່ນບໍ່? ແມ່ນ ເອົາແບບ ໝາກພ້າວຫ້າວເນາະ ຍິ່ງເຖົ້າມັນຍິ່ງມັນເນາະ ຍິ່ງແກ່ເນາະ. ຂະໜາດໝາກພ້າວຫ້າວຫັ້ນຍັງເຮັດຂະໜົມໝົກໄດ້ເນາະ. ທາງຜູ້ບ່າວນີ້ໃຈລອຍມື້ນີ້ເນາະ. ໃຈລອຍມື້ນີ້ ໃຈລອຍ. ຈົກເງິນໃຫ້ຜູ້ສາວເບິ່ງ ເບິ່ງໂລດ. ໂອ້ ເອົາເງິນມາໂຊເລີຍ. ໃຈລອຍເດ້ ຄົນກັບຂ້ອຍໃຈລອຍເດ້. ຄົນເປັນຄົນໂສດຢູ່ແລ້ວແມ່ນ ບໍ່? ຄົນໂສດຢູ່ແລ້ວ. ໂອ້ ໄດ້ເອົາຜູ້ສາວໜຸ່ມໃຈຈອດເລີຍ ບໍ່ຕິດໜີ້ເລີຍ 30 ລ້ານ ຄຳບາດໜຶ່ງຖອກເລີຍ ບໍ່ມີບັນຫາ. ເຮົາບໍ່ເຄີຍໄດ້ຜູ້ບ່າວແບບຊີ້ກໍດີເລີຍເນາະ. ຂ້ອຍເປັນຄົນໃຈລອຍຢູ່ແລ້ວ. ອັນຍັງບໍ່ເຄີຍເຫັນເດ້ຜູ້ບ່າວແບບຊີ້ຫັ້ນນະ. ຜູ້ບ່າວໃຈລອຍຢູ່ບໍ່? ຍັງບໍ່ເຫັນບໍ່? ບໍ່ເຄີຍເຫັນ. ຈົກເງິນໃຫ້ເຈົ້າເບິ່ງອີກ ຂ້ອຍຈົກເງິນໃຫ້ເຈົ້າເບິ່ງອີກ. ບໍ່ເຄີຍເຫັນນະ. ບໍ່ຕົວະບໍ່? ສະແດງວ່າບໍ່ເຄີຍພົບກັນຈັກເທື່ອບໍ່ນີ້ຮະ? ແມ່ນ ຍັງບໍ່ເຄີຍເຫັນ ເຄີຍເຫັນແຕ່ມື້ນີ້ຫັ້ນ. ຫາກໍມາເຫັນມື້ນີ້. ແມ່ນ. ໂອ້ ສະເພາະເຈົ້າຈັ່ງແນມບໍ່ປະແຕ່ກີ້ນີ້ເນາະ. ແມ່ນ. ເຂົາວ່າລາວແນມຫຍັງເດ ຊາວນາງນີ້. ຂ້ອຍກໍເຫັນຢູ່ ລາວແນມຫາຂ້ອຍ ແນມຫຍັງເດ ແນມກະເປົາ ຫຼືແນມຫຍັງຫວາ? ແນມກະເປົາ ຫຼືແນມຄົນນີ້ເນາະ. ແນມຄົນບໍ່? ຄືວ່າເງິນກໍເຮົາກໍໃຊ້ນຳກັນນັ້ນແຫຼະ ໄດ້ຄັນໃດກໍເນາະ. ມັນຫຼາຍຄົນຍ່າງໄປເທື່ອນີ້ບໍ່ເຫັນແນມ ມັນໄປແນມໃສ່ຫາລາວຜູ້ດຽວຫັ້ນນະ. ຄືເງິນເມຍຫັ້ນແຫຼະ. ໂອ້ ແນວມັນແຫຼະເນາະ. ໂອ້ ເງິນຜົວກໍຄືເງິນເມຍ ຕໍ່ໄປນີ້ ເງິນເມຍກໍຄືເງິນເມຍ. ຜູ້ຂ້ານີ້ຊິທ່ຽວໄປຫາຊາວນາງແລ້ວບາດນີ້. ໂດຍ. ເຮົາໃຊ້ນຳກັນ ຄັນເຮົາເອົາກັນແລ້ວກໍ ຄັນເຈົ້າບໍ່ໄປກໍເອົາຊາວນາງໄປຫຼິ້ນນຳໄດ໋. ຍິນບໍ່? ອັນເຈົ້າຊິລ້ຽງໄຫວບໍ່ ງົວຊາວນາງຫຼາຍໃດ໋. ໂອ້ ບໍ່ຢ້ານງົວ ເຮົາໄປລ້ຽງງົວໃດ໋. ຊາວນາງລ້ຽງງົວຊຸມື້ໃດ໋. ບໍ່ຢ້ານ ງົວລະມີຈັກໂຕ? ງົວຈັກໂຕງົວ? 10 ໂຕ. ຫວ່າງຫັ້ນຄືວ່າ 30 ຫວ່າງຫັ້ນ. ມັນຕາຍເບິດແລ້ວ. ໂອ້ ບໍ່ມີຜູ້ລ້ຽງຊ່ອຍບໍ່ ຈັ່ງຕາຍອະ? ຂາຍ ທັງຂາຍທັງຕາຍ. ຕິດພະຍາດເນາະ. ຂາຍເອົານຳແດ່. 10 ຄົນ ສະບາຍດີ. ໂອ້ ຈັ່ງຫຼາຍ. ໂຊກດີແລ້ວຊາວນາງມື້ນີ້ ມີຜູ້ບ່າວມາຈີບຢູ່ຖຽງນານ້ອຍ. 10 ໄຮ່ເຮົາ. ເພິ່ນມາຈີບ ເພິ່ນຢູ່ກັບທົ່ງໄຮ່ທົ່ງນາ ເພິ່ນມາເຝົ້າກ້າເລີຍມາຈີບ. ແຕ່ເສຍດາຍແນວຂ້ອຍນີ້ ໄກ່ຊາວນາງນີ້ເຕັມຄອກ ຂ້ອຍບໍ່ຂ້າຕົ້ມໃຫ້ອັນຜູ້ບ່າວ. ໃຫ້ມັນໃຫຍ່ກ່ອນ ມັນໃຫຍ່ກ່ອນ. ໂອ້ຍ ໄກ່ຍັງນ້ອຍ ໄກ່ເພິ່ນຍັງນ້ອຍ. ມັນຄິວ ໃຫ້ມັນໃຫຍ່ກ່ອນ. ມັນກິນບໍ່ແຊບ ມັນບໍ່ມັນ. ມັນບໍ່ມັນ ເນາະ. ຕາມໃຫຍ່ກ່ອນ ມື້ໜ້າເຮົາມາ ຈະມາເຫັນຕົວແມ່ໃຫຍ່ກໍມີຢູ່ນະ ຕົວກັບຕົວຜູ້. ໂອ້ຍ ແມ່ນມັນ ຊາວນາງຕ້ອງໄປກິນຢູ່ນາອ້າຍແສງຈຶ່ງຖືກ. ມື້ໜ້າມາກິນຢູ່ນາກໍໄດ້ ບໍ່ຢູ່ນາ ໄປຫຼິ້ນນຳອ້າຍແສງ. ແມ່ນໆ. ມື້ນີ້ມາຖຽງຊາວນາງ. ໂດຍ. ມື້ໜ້າລະໄປກິນນາອ້າຍແສງເນາະ. ມານາອ້າຍແສງກໍໄດ້. ປາບໍ່ມີປາບໍ່ນາເຈົ້າ? ປາກໍມີ ແບ້ກໍມີ. ໂອ້ ກິນແບ້ ລ້ຽງແບ້ ແບ້ກໍກິນ. ແບ້ຫຼືວ່າເປັດ ໝູກໍມີ. ໝູ ຕ້ອງການໝູກໍເອົາໝູ. ຂາດແຕ່ເມຍດຽວນີ້ບໍ່? ຂາດແຕ່ເມຍດຽວນີ້. ໂອ້ ມີໝົດທຸກຢ່າງ ຂາດແຕ່ເມຍລະວ່າ. ຂາດແຕ່ເມຍ. ປາ ຊາວນາງທີ່ໂຊກດີແລ້ວອັນນີ້. ຂ້ອຍກໍມີຢູ່ ອັນໄປຫ້າງນາງໝາຍ ຜູ້ແກ່ແລ້ວບໍ່ມັກ ມັກອາຍຸຊ່ຳນີ້ ອາຍຸ 24 ປີ. ໂອ້ ຟັງເວົ້ານີ້ເຈົ້າກໍສ່ຳກັນກັບຕູ້ກ້ອນແຫຼະ ມັກແຕ່ເດັກນ້ອຍ. ມັກແຕ່ເດັກນ້ອຍ. ສ່ຳຕູ້ກ້ອນແລ້ວນະ ມັກແຕ່ຜູ້ສາວສ່ຳນ້ອຍ. ມັກຜູ້ສາວສ່ຳນ້ອຍຂ້ອຍ. ຄັນອາຍຸເທົ່າກັນບໍ່ເອົາບໍ່? ມັນ ບໍ່ຄັກປານໃດເນາະ. ແມ່ຮ້າງນາງໝາຍກໍຫຼາຍຄົນຢູ່ ມັກ ແຕ່ວ່າຜູ້ຂ້າບໍ່ຍິນດີ. ບໍ່ຍິນດີ ບໍ່ຕອບສະໜອງເລີຍ. ບໍ່ຕອບສະໜອງ. ເອົາ ຊາວນາງກັບແມ່ຮ້າງຄືກັນໃດ໋. ແມ່ຮ້າງກໍຢ່າ ແຕ່ວ່າຖືກໃນສາຍຕາຂອງຂ້ອຍ. ອໍ ແນມເບິ່ງຄືວ່າເຂົ້າໃນຫົວໃຈເລີຍ ເຂົ້າສະເປັກເລີຍນະ ກໍມັນ. ຖາມມັນດ້ວຍຈ້ະ. ສະແດງວ່າລາສີເຂົ້າແມ່ນບໍ່? ລາສີເຂົ້າກັນ. ຍັງບໍ່ເຄີຍເຫັນກັນຈັກເທື່ອ. ບໍ່ເຄີຍເຫັນຈັກເທື່ອ ໄດ້ຍິນແຕ່ໃນເຟສ ໃນເຟສ ເຫັນໃນ ຕິກຕັອກ. ເຫັນແຕ່ ໄດ້ຍິນຢູ່ບໍ່ທາງຕິກຕັອກ ບໍ່ໄດ້ຍິນຢູ່ບໍ່? ເຮົາກໍເຫັນ ລຽນເຫັນຢູ່. ຊາວນາງເອົາໂຊກເອົາສຽບໄປເທື່ອໜຶ່ງເນາະ. ເອົາໂຊກເອົາສຽບ ເອົາໂຊກເອົາສຽບ ເຮົາກໍເຫັນ. ອັນຄຳຂວັນເພິ່ນແບບໃດກໍ ຄຳຂວັນເພິ່ນຫາ? ເອົາໂຊກເອົາສຽບ. ໂຊກເອົາສຽບ ເອົາໂຊກເອົາສຽບ ເຮົາກໍເຫັນຕົວນັ້ນ. ບໍ່ ແລ້ວເຈົ້າຕິດໃຈຕອນລາວວ່າສຽບ ສຽບນີ້ບໍ່? ໂຊກເອົາສຽບ ໂອ້ ຊຸດອຸດມຄຳຂວັນເຈົ້າຕະກີ້ ລືມແລ້ວ. ເຂົ້າເລື່ອງເລີຍເນາະ ຊາວນາງກັບອ້າຍແສງເພິ່ນ ພີ່ນ້ອງ ອາຍຸ ຊາວນາງ 24 ປີ ອ້າຍແສງເທົ່າໃດກໍ? 55 ປີ. 55 ກໍໜ້າຕາເຈົ້າກໍບໍ່ໄດ້ແກ່ເດ້ 55 ຍັງໜຸ່ມຢູ່ເນາະ. ຍັງໜຸ່ມແຫຼະ. ຍັງໄຖນາເກັ່ງຢູ່ເດ້. ຍັງເກັ່ງຢູ່ ເບິ່ງກ້າມ ເບິ່ງກ້າມ ເບິ່ງກ້າມ. ໄຖນາເຄີຍ. ບໍ່ໄດ້ໄຖຮອບກາງຄືນນີ້ ໄຖກ້າມ ຊ່ວງອັນເດືອນແຈ້ງໆ ນີ້ຫັ້ນນະ ເດືອນອັນນັ້ນ ໄດ້ບໍ່ຈັກສອງສາມໄຮ່ເທື່ອໜຶ່ງ? ໄດ້ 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 ບໍ່ມີບັນຫາ ເກັ່ງເຕີບໄດ້ສອງສາມໄຮ່ເດ້. ບໍ່ມີບັນຫາ. ໄດ້ຄືເທົ່າຕາກ່ອນແປດເທື່ອ. ອັນນັ້ນ ອັນນັ້ນ ບໍ່ ມັນເກີນໂພດແປດເທື່ອ ເນາະ. ບໍ່ ເຈົ້າຊິໄຫວບໍ່ຄັນແປດເທື່ອ? 22 ແລງໜຶ່ງ ໄຄໆເນາະ. ຮະ ແຮງດີບໍ່? ໂອ້ຍ ຊາວນາງແຮງດີ. ໂອ້ ອ້າຍແສງເຮັດບໍ່ໄດ້ກໍຕ້ອງໄປຫາຕົວກ່ອນມາແລ້ວຊະເຈົ້າ. 23 ແລງ 3. ແມ່ນໆໆ ຄືເພງອັນເນາະ. ໄດ້ຢູ່ສ່ຳນັ້ນ. ທຳມະດາບ້ານເມືອງແຫຼະເນາະ. ທຳມະດາບ້ານເມືອງເນາະ ສອງສາມເນາະ. ໄດ້ຢູ່ສ່ຳນັ້ນ. ໂອ້ ໂຊກດີແລ້ວສາວນາງມື້ນີ້ ໄປເຈັດແປດ ມັນກໍບໍ່ໄຫວແລ້ວ ມີຜູ້ບ່າວບຸກມາເຖິງຖຽງນາ ມື້ນີ້ກໍ ເຜົາກ້າເນາະ ພັດແຕ່ເຫັນໃນເຟສບຸກ ໃນຕິກຕັອກ ຜູ້ຂ້າກໍ ເຫັນແຕ່ຮູບບໍ່? ວ່າເຫັນແຕ່ຮູບ ວ່າມັນຢູ່ບ້ານໃດແທ້ວ່າ ສາວນາງຕິ? ເອີ ສາວນາງ ສາວນາງ ຢູ່ບ້ານຍາງສູງ ມື້ນີ້ຈຶ່ງໄດ້ຕາມມາຮອດບ້ານຍາງສູງ ທີ່ແລ້ວລຽບຮ້ອຍ ມາຫາຢູ່ເຮືອນບໍ່ພໍ້ຕິ? ມາເຜົາ ຢູ່ໃນຖຽງ ມາເຜົາກ້າ ເອີ ເພາະວ່າເພິ່ນມາເຜົາກ້າ ຢູ່ຖຽງນາເນາະ. ມື້ນີ້ກໍ ອໍ ໃນບັນຍາກາດກໍຟ້າຄຶ້ມຟ້າຄຶ້ມຝົນ ໂອ້ຍ ຄືອັນເພງເຂົາວ່າ ອຸ້ມຟ້າອຸ້ມຝົນນັ້ນແຫຼະ ລັກສະນະນັ້ນແຫຼະ ຄົນກໍດີ ລັກສະນະນັ້ນແຫຼະ. ຄືໄດ໋ອ້າຍແສງ ຄືກັນຄັກໄດ໋ ເອີ ອຸ້ມຝົນຢູ່ ຄືກັນຄັກ ຈັກຊິເນື້ອຄູ່ອີ່ຫຼີກໍບໍ່ຢາກ ເປັນໃຈຢູ່ນະ. ເອີ ແຕ່ວ່າຕົ້ມໄກ່ໃສ່ໃບຊານີ້ກໍຊິຄັກກວ່ານີ້ຢູ່ນີ້ນະ. ບັນຍາກາດແບບນີ້ ຕົ້ມໄກ່ໃສ່ໃບຊານີ້ ເອີ ບັນຍາກາດ ລາວວ່າເປັນແມ່ພັນມັນລະວ່າ ສາວນາງນະ. ແຕ່ວ່າມາຊຸດນາກ່ອນບໍ່ ສາວນາງ? ມາຊຸດນາໃຫ້ມັນໃຫຍ່ກ່ອນ. ເອີ ເອີ ໄດ້ ໄດ້ ມື້ໜ້າແລ້ວຂ້ອຍຊິຊື້ ຂ້ອຍວ່າ ຂ້ອຍຊື້ມາ ມີເງິນແລ້ວ ຊື້ເປັດມື້ໜ້າ ເປັດ ຂ້ອຍວ່າເອົາສາວນາງໄປກິນຢູ່ນາອ້າຍແສງດີກວ່າ ຊື້ເປັດເນາະ. ເອີ ເປັດກໍໄດ້ມື້ໜ້າເດີ ລາບເປັດ. ເອີ ມາຖຽງອ້າຍກໍໄດ້ ບໍ່ມີບັນຫາ ມື້ໜ້າ. ເອີ ເປັດ ອ້າຍຊື້ເປັດສູ່ກິນ ໝາກມ່ວງສົ້ມກໍມີ. ເອີ ໝາກມ່ວງກໍມີ. ເອີ ເພາະວ່າບັນຍາກາດດີ ຜົມມ່ວງ ບໍ່ຕ້ອງໄປ